ບັດນີ້ຮັກສາມເສົ້າອີ່ຫຼີເນາະ ບັດນີ້ເນາະ. ໂອ້ ສູ້ໆເດີ ໃຫ້ກຳລັງໃຈ. ເອີຍ ໃຈຕົ້ນແຮງພີ່ນ້ອງເອີຍ ອົກຫັກຊ້ຳ ບ່າວຕຸນອົກຫັກບັດນີ້ນີ້. ເອົາໄປເອົາມາ ຈິງຈັງອີ່ຫຼີເນາະ ບັດນີ້ເນາະ ເອົາໄປເອົາມາຜິດແຜນ. ເຮັດຈັ່ງໃດເຮີ້ຍ? ຜູ້ສາວຫຼາຍໆຄົນທີ່ມາຈີບເພິ່ນຫັ້ນ ບອກເລີກເບິດ ເພື່ອຊິເລືອກນ້ອງບອງ. ເອົາໄປເອົາມາ ນ້ອງບອງຍັງເລືອກເຂົາຢູ່ ເຮັດໃຫ້ບ່າວຕູນອົກຫັກ. ເອົາໄປເອົາມາຜິດແຜນແລ້ວບາດນີ້ພີ່ນ້ອງເອີຍ ຮັກສາມເສົ້າອີ່ຫຼີບາດນີ້ນີ້. ສະແດງວ່າຕອນນີ້ບໍ່ເຫຼືອໃຜເລີຍ ຄືເກົ່າ ບໍ່ເຫຼືອເລີຍ. ບ່າວຕູນເພິ່ນກະ ແລກໆກະເພິ່ນເລືອກພ້ອມແຕ່ງເລີຍເດ້ ນ້ອງບອງ ພ້ອມແຕ່ງເລີຍ. ແຕ່ວ່ານ້ອງບອງຍັງມີຄົນລົມຢູ່ຄົນໜຶ່ງ ເຮັດໃຫ້ບ່າວຕູນອົກຫັກບາດນີ້. ທາງທີມງານເຮົາກະບໍ່ໄດ້ຮູ້ພີ່ນ້ອງເອີຍ ທາງບ່າວໂກ້ເອງແຮງແລ້ວ ແຮງບໍ່ໄດ້ຮູ້ເລີຍ. ມາມື້ນີ້ວ່າຊິມາເຊີໄພຄືກັນນະມື້ນີ້ນີ້ ເສຍໃຈແລ້ວເນາະ. ມີແຕ່ວ່າທຳໃຈເດີ ທຳໃຈເດີ. ກໍເຂົ້າໃຈນ້ອງເພິ່ນຢູ່ ເພາະວ່າເພິ່ນຕັດຖິ້ມເບິດແລ້ວນະ ຕັດຖິ້ມເບິດແລ້ວ ເພື່ອມາເລືອກນ້ອງບອງ ແລ້ວແບບມາຕຳນ້ອງບອງແບບນີ້ອີກ ແບບເຈີແບບວ່າມັນແບບບໍ່ເຫຼືອໃຜນະ ແບບນີ້ນະ ຄືບໍ່ເຫຼືອໃຜນະພີ່ນ້ອງເອີຍ. ຄວາມໝາຍ ແບບແງ່ເລືອກແລ້ວນ້ອງບອງ ບັດນີ້ນີ້ ພ້ອມແລ້ວເດ້. ໂອ້ ຄືເປັນແນວນີ້ ບັດນີ້ນ້ອງບອງອີກ ບໍ່ເຫຼືອອີກ. ຢ້ຳວ່າບໍ່ແມ່ນຄອນເທັນ ແມ່ນ ເລື່ອງຈິງ. ບໍ່ໃຊ່ຄອນເທັນເນາະ ແຕ່ເລື່ອງຈິງ. ເສຍໃຈນຳ ໂທດນຳຫຼາຍໆ ແລ້ວ ອ້າຍກໍບໍ່ຮູ້ຊິເຊຍແບບເນາະ ຈິງຈັງເນາະ ບໍ່ຈັກເຊຍ. ປາດໂທ້ ພີ່ນ້ອງເອີຍ ເປີດພາບມາມື້ນີ້ກໍມາຢູ່ອີກເສັ້ນທາງໜຶ່ງເນາະພີ່ນ້ອງເນາະ ໃນລາວໃຕ້ພີ່ນ້ອງເອີຍ. ໂຕ ເບິ່ງຕິ ທ້ອງຟ້າກໍມືດຄຶ້ມຢູ່ພີ່ນ້ອງເອີຍ. ມາມື້ນີ້ກໍມາເກັບກາເຟຊ່ວຍນ້ອງບອງເນາະພີ່ນ້ອງເນາະ ແລ້ວກະທັງບ່າວຕູນ ແລ້ວກະທັງທີມງານບ່າວຕຽງທອງພີ່ນ້ອງເອີຍເນາະ ມາເກັບກາເຟຊ່ອຍນ້ອງບອງນັ້ນເອງພີ່ນ້ອງເອີຍ. ແລ້ວກະມາຕິດຕາມວິຖີຊີວິດຂອງນ້ອງບອງ ແລ້ວກະເລື່ອງລາວກັບບ່າວຕູນ ແລ້ວກະນ້ອງບອງພີ່ນ້ອງເອີຍ. ແລ້ວເພາະວ່າມີຂ່າວວ່າຈະຮັກກັນ ເປັນຈັ່ງໃດຄວາມຮັກຂອງເພິ່ນພີ່ນ້ອງເອີຍ. ມາ ກ່ອນອື່ນໝົດກະກາບສະບາຍດີເດີພໍ່ແມ່ພີ່ນ້ອງເນາະ ບໍ່ວ່າຊິຢູ່ພາຍໃນ ຫຼືວ່າຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໂກ້ຊົນນະບົດ ສປປ ລາວ ພີ່ນ້ອງເອີຍເນາະ. ໂຕ ພີ່ນ້ອງເອີຍ ມາມື້ນີ້ກະມາຫານ້ອງບອງຄືເກົ່າພີ່ນ້ອງເອີຍເນາະ ມາຖາມເລື່ອງລາວຄວາມຮັກຂອງບ່າວຕູນນຳພີ່ນ້ອງເນາະ. ແຕ່ວ່າເຮົາມາມື້ນີ້ກໍຖືວ່າມາກັບຄົບທີມເນາະພີ່ນ້ອງເນາະ ແຕ່ວ່າທ້ອງຟ້າກໍເບິ່ງຕິ ປາດໂທ້ ພາຍຸເຂົ້າເລີຍພີ່ນ້ອງເອີຍ ທາງນີ້ມືດຄຶ້ມຢູ່ພຸ້ນ ຄືຝົນຊິຕົກນີ້ຈັກໜ້ອຍໜຶ່ງ. ບາດນີ້ ເພາະວ່າເສັ້ນທາງນີ້ເຂົາເຮັດມາໃໝ່ພີ່ນ້ອງເອີຍເນາະ ເຂົາເຮັດມາໃໝ່ ມີແຕ່ຮອດນີ້ພີ່ນ້ອງເນາະ. ປາດໂທ້ ບ່າວຕູນເອີຍ ສະບາຍດີບ່າວຕູນ. ໂອ້ຍ ຄືຢາກຊຶມເສົ້າແທ້ເຮີ້ຍ ເປັນຈັ່ງໃດ ໜາວບໍ່? ກໍຄືວ່າຊ່ວງນີ້ກໍຖືວ່າອາກາດກໍປ່ຽນແລ້ວເດີພີ່ນ້ອງເດີ. ໂອ້ ເບິ່ງຕິ ຖ້າວ່າທາງນີ້ກໍມືດຄຶ້ມເລີຍພີ່ນ້ອງເອີຍເນາະ ຖືວ່າມີລົມແດ່ ຫຼືວ່າອາກາດກໍເລີ່ມໜາວແລ້ວພີ່ນ້ອງເອີຍ. ນີ້ແຫຼະບ່າວຕູນເອີຍ ຫຼັງເບື້ອງນັ້ນກໍແມ່ນວ່າທາງສວນບ່າວໂກ້ເລີຍນີ້ ພູໜ່ວຍນີ້ນີ້. ຫຼັງພູນີ້ບໍ່? ພູນີ້ແຫຼະ ຂ້າງກັນເບື້ອງນັ້ນ. ແຕ່ວ່າເບື້ອງນີ້ເປັນຂ້າງທາງບ້ານນ້ອງບອງ ແຕ່ຖາມວ່າຫຼາຍກວ່າ ແມ່ນວ່າທາງນີ້ຫຼາຍກວ່າ ເຂົາເຈົ້າເຮັດ ແຕ່ຖາມຄວາມບໍລິສັດເບື້ອງນັ້ນຫຼາຍກວ່າ ເພາະວ່າເບື້ອງນັ້ນມັນເປັນຂອງບໍລິສັດເດ້ ບໍລິສັດອິນເດຍເບື້ອງນັ້ນ ຫຼາຍຢູ່ກາເຟເຂົາ. ແຕ່ວ່າທົ່ງພຽງນີ້ ເບື້ອງນີ້ນີ້ພຽງກວ່າ ພຽງຫຼາຍກວ່າເບື້ອງນີ້. ບັດນີ້ຮັກສາມເສົ້າອີ່ຫຼີເນາະ ບັດນີ້ເນາະ. ໂອ້ ສູ້ໆເດີ ໃຫ້ກຳລັງໃຈ. ເອີຍ ໃຈຕົ້ນແຮງພີ່ນ້ອງເອີຍ ອົກຫັກຊ້ຳ ບ່າວຕູນອົກຫັກບັດນີ້ນີ້. ເອົາໄປເອົາມາ ຈິງຈັງອີ່ຫຼີເນາະ ບັດນີ້ເນາະ ເອົາໄປເອົາມາຜິດແຜນ. ເຮັດຈັ່ງໃດເຮີ້ຍ ຜູ້ສາວຫຼາຍໆຄົນທີ່ມາຈີບເພິ່ນຫັ້ນ ບອກເລີກເບິດ ເພື່ອຊິເລືອກນ້ອງບອງ ເອົາໄປເອົາມາ ນ້ອງບອງຍັງເລືອກເຂົາຢູ່ ເຮັດໃຫ້ບ່າວຕູນອົກຫັກ ເອົາໄປເອົາມາຜິດແຜນແລ້ວບາດນີ້ພີ່ນ້ອງເອີຍ ຮັກສາມເສົ້າອີ່ຫຼີບາດນີ້ ສະແດງວ່າຕອນນີ້ບໍ່ເຫຼືອໃຜເລີຍ ບໍ່ເຫຼືອເລີຍ ເອີຍ ຕາຍແລ້ວ ຍັງເຫຼືອເຮົາຢູ່ ຍັງເຫຼືອເຮົາຢູ່ ເປັນກຳລັງໃຈໃຫ້ຢູ່ ສູ້ໆ ມາແຕ່ໃສ? ບໍ່ ໂອ້ ຄັກ ຕູນເອົາ ຕູນ ຈຶກ ບຶດດຶງ ເອີຍ ມາແຕ່ຮົ້ວແຕ່ສວນນີ້ແຫຼະພີ່ນ້ອງເອີຍ ໂອ້ ກຳລັງມາ ຜິດແຜນແລ້ວ ເຮັດຈັ່ງໃດເຮີ້ຍ ມີແຕ່ວ່າເລີ່ມໃໝ່ຊະເນາະ ເລີ່ມໃໝ່ກັບຄົນໃໝ່ ຫາຄົນໃໝ່ ເຊື່ອໃຈຢູ່ ບ່າວຕູນນີ້ຍັງລໍຢູ່ ຍັງລໍຢູ່ ອົກຫັກຈາກນ້ອງບອງໄປກະບໍ່ເປັນຫຍັງ ຜູ້ຊາຍຍັງລໍຢູ່ຄືເກົ່າ ບ່າວຕູນເພິ່ນກະ ແລກໆກະເພິ່ນເລືອກພ້ອມແຕ່ງເລີຍເດ້ ນ້ອງບອງ ພ້ອມແຕ່ງເລີຍ ແຕ່ວ່ານ້ອງບອງຍັງມີຄົນລົມຢູ່ຄົນໜຶ່ງ ເຮັດໃຫ້ບ່າວຕູນອົກຫັກບາດນີ້ ທາງທີມງານເຮົາກະບໍ່ໄດ້ຮູ້ພີ່ນ້ອງເອີຍ ທາງບ່າວໂກ້ເອງແຮງແລ້ວ ແຮງບໍ່ໄດ້ຮູ້ເລີຍ ມາມື້ນີ້ວ່າຊິມາເຊີໄພຄືກັນນະມື້ນີ້ນີ້ ເສຍໃຈແລ້ວເນາະ ມີແຕ່ວ່າທຳໃຈເດີ ທຳໃຈເດີ ເປັນກຳລັງໃຈໃຫ້ ເບິດເລີຍ ສາວນີ້ໄປເບິດເລີຍ ບອກວ່າ ເອີຍ ເສຍໃຈນຳ ມີແຕ່ວ່າເລີ່ມໃໝ່ ກໍຄືບ່າວຕູນເພິ່ນອົກຫັກຈາກນ້ອງບອງພີ່ນ້ອງເອີຍ ເພາະວ່າເພິ່ນຈິງຈັງແຮງກັບນ້ອງບອງ ພ້ອມແຕ່ງເລີຍເດ້ ທາງຜູ້ໃຫຍ່ເພິ່ນກໍວ່າ ນ້ອງບອງກັບບ່າວຕູນນີ້ເໝາະສົມກັນ ແຕ່ວ່າມາຜິດແຜນບາດນີ້ນີ້ ຜິດແຜນ ໂອ້ຍ ຊິໄຫ້ເດີທາງນີ້ເດີ ຊິໄຫ້ແລ້ວທາງນີ້ນີ້ ບາດນີ້ພີ່ນ້ອງເອີຍ ເປັນຫຍັງ ບໍ່ເປັນຫຍັງ ສູ້ໆ ນ້ອງ ນ້ອງຊາຍ ບໍ່ຈັກຊິເຮັດຄືກັນແລ້ວທາງນີ້ນີ້ ເບິດເລີຍແລ້ວ ບໍ່ເຫຼືອ ເບິດອີ່ຫຼີ ກໍຍອມຮັບຢູ່ ເຮັດໄດ້ ສະບາຍດີເດີ ບ່າວໜຸ່ມ ສູ້ໆ ໆ ສະບາຍດີເດີ ເບິດເລີຍບາດນີ້ນີ້ ບໍ່ເຫຼືອເລີຍບາດນີ້ ບໍ່ເຫຼືອຈັກຄົນແລ້ວ ກໍບໍ່ເປັນຫຍັງ ນີ້ແຫຼະເອີ້ນວ່າ ອີຫຍັງເອີ້ນວ່າ ເຮົາຢາກຮູ້ວ່າໃຜຊິຮັກເຮົາແທ້ ກໍດີກັນ ວ່າຖ້າຜູ້ຮັກເຮົາແທ້ ເຂົາກໍຊິກັບມາ ແມ່ນບໍ່? ທົດສອບເບິ່ງຕິ ທົດສອບ ທົດສອບ ກໍດີກັນ ຜູ້ໃດຊິຢູ່ນຳເຮົາ ຖ້າ ລໍຖ້າ ເພາະວ່າກໍເຂົ້າໃຈນ້ອງເພິ່ນຢູ່ ເພາະວ່າເພິ່ນຕັດຖິ້ມເບິດແລ້ວນະ ຕັດຖິ້ມເບິດແລ້ວ ເພື່ອມາເລືອກນ້ອງບອງ ແລ້ວແບບມາຕຳນ້ອງບອງແບບນີ້ອີກ ແບບເຈີແບບວ່າມັນແບບບໍ່ເຫຼືອໃຜນະ ແບບນີ້ນະ ຄືບໍ່ເຫຼືອໃຜນະພີ່ນ້ອງເອີຍ ຄວາມໝາຍ ແບບແງ່ເລືອກແລ້ວນ້ອງບອງ ບັດນີ້ນີ້ ພ້ອມແລ້ວເດ້ ຄືເປັນແນວນີ້ ບັດນີ້ນ້ອງບອງອີກ ບໍ່ເຫຼືອອີກ ຢ້ຳວ່າບໍ່ແມ່ນຄອນເທັນ ແມ່ນ ເລື່ອງຈິງ ໄມ່ໃຊ່ຄອນເທັນເນາະ ແຕ່ເລື່ອງຈິງ ເປັນ ເສຍໃຈນຳ ໂທດນຳຫຼາຍໆ ແລ້ວ ອ້າຍກໍບໍ່ຮູ້ຊິເຊຍແບບເນາະ ຈິງຈັງເນາະ ບໍ່ຈັກຊິເຮັດກັນນະບັດນີ້ ເຮັດໃດກໍຢາກໃຫ້ເຈີຄົນດີໆ ແຕ່ວ່າຄືເປັນແບບນີ້ພີ່ນ້ອງເນາະ ໄປ ດີ ໄປເດີນທາງກັບກ່ອນພີ່ນ້ອງເນາະ ເຮັດໃດກໍຂໍໂທດ ຕໍ່ເຮົາບັດ ລືມໄປ ລືມທາງຂຶ້ນ ບ່າວນົງກໍຄິດໜັກ ລືມທາງຂຶ້ນນະບັດນີ້ ໂອ້ຍ ຂໍອະໄພເດີ ກຳລັງວ່າຊິເຊຍຄັກແນ່ ກຳລັງວ່າຊິເຊຍຄັກແນ່ບັດນີ້ ພີ່ນ້ອງເອີຍ ຂໍໂທດຂໍອະໄພນຳພີ່ນ້ອງຫຼາຍໆ ບ່າວໂກ້ມາກໍຖືກຊ່ວງບັດ ໂກ້ມາມື້ດຽວ ຮູ້ເລື່ອງ ຮູ້ເລື່ອງ ຮູ້ເລື່ອງເບິດເລີຍ ນີ້ກໍໄດ້ ໄປຄຸຍກັບບ່າວໂກ້ນີ້ຈັກບໍ່? ຮະ ບໍ່ເລີຍ ຂ້ອຍຍັງບໍ່ຮູ້ຫຍັງ ເກມພລິກມາພີ້ ເກມພລິກໄປຫາ ນ້ອງບອງແອບຄຸຍກັບບ່າວໂກ້ຈັກ ໜັກໄປເຈົ້າ ຈັດເຕັມແຫຼະ ແຕ່ກ່ອນບໍ່ໄດ້ເປັນນີ້ຊ່າງ ໂອ້ ເບິດເລີຍ ເບິ່ງນີ້ອ້າຍລົງທຶນເລີຍເບິດຕຶກໂຕລະແສນ ເປັນລ້ານນະ ໄປໃຊ້ ຂີ່ລົດມາຮອດນີ້ໄປໄດ້ ໂອ້ຍ ມາ ຂ້ອຍກໍວ່າຊິເຊີໄພອີກຄັ້ງນີ້ ພໍດາແຜນພິກສຳບັດນີ້ ເປັນຫຍັງ ເບິດເລີຍ ບໍ່ເສຍໃຈຕຸນເອີຍ ຍັງມີຂ້ອຍຢູ່ ໄດ້ຢູ່ ຍັງມີຂ້ອຍຢູ່ ບໍ່ເປັນຫຍັງ ບໍ່ຕ້ອງໂສກ ບໍ່ຕ້ອງເສົ້າ ເຈົ້າຍັງຫຼໍ່ຢູ່. ໂອ້ ເສັ້ນທາງ ມື້ອື່ນແລ້ວແຫຼະ ເສັ້ນທາງ. ໂອ້ ກວ້າງແທ້ ສວນບ່າວຝົນນີ້. ໄປຫາ ນີ້ ແຕ່ບໍ່ໄປຖາມແມ່ເນາະ. ໄປຖາມແມ່. ແມ່ໄປໃສ? ຖາມແມ່ນ້ອງຫັ້ນແຫຼະ. ນ້ອງຖາມມາເດີ. ຮຽບຮ້ອຍ ຮຽບຮ້ອຍ ຄືນນີ້ແຫຼະ. ຫຼໍ່ເບິດແທ້ ຮຽບຮ້ອຍ ຮຽບຮ້ອຍເບິດແລ້ວ ຈັ່ງວ່າເປັນແນວນີ້. ວາສະໜາຄົນເຮົາ ເບິດເລີຍ ຖາມເບິດທັງພໍ່ທັງແມ່ບັດນີ້. ຜູ້ສາວກະປະເບິດເນາະ ຕູນເນາະ. ບັດຊິຈິງໃຈເນາະ ກໍເລີຍມາເປັນແນວນີ້. ອາດຊິຈິງຈັງມັນ ດອກ ແຕ່ວ່າເຮົາເລືອກຫັ້ນນະ ເຮົາເລືອກ ເຂົາເວົ້າເຂົາບໍ່ດີ ເຂົາກໍດີໝົດ ແຕ່ວ່າເຮົາກໍເລືອກ. ເລືອກຄູ່ຊີວິດ ຕອນນີ້ເຈົ້າບໍ່? ເອີ ບໍ່ແມ່ນຄອນເທັນ ເລືອກຊີວິດເລີຍ ເລືອກຄູ່ຊີວິດຈິງ. ຜູ້ໃດກໍດີໝົດ ທີ່ນ້ອງເພິ່ນວ່າງຫັ້ນ ແຕ່ວ່າເພິ່ນເລືອກເດ້ ມັນກໍຕ້ອງມີຜູ້ໜຶ່ງເນາະ. ບໍ່ແມ່ນວ່າເພິ່ນຊິວ່າ ເອີ ຜູ້ທີ່ເຮົາບລັອກຖິ້ມວ່າບໍ່ດີກໍດີ ແຕ່ວ່າເຮົາເລືອກເດ້. ໂອ້ ງາມ. ກໍເລືອກຍ້ອນບ່າວນົງນີ້ແຫຼະ ວ່າດີຫັ້ນນະ. ເຮົາກໍ ເອີ ມັນບໍ່ຕິເພິ່ນ ບໍ່ຕິບ່າວຕູນ ເນາະ. ບ່າວຕູນກໍຄິດວ່າ ຫ້ອຍ ອ້າຍນີ້ຄືຊິມີປະສົບການຫຼາຍນະ. ເຮົາກໍມີຢູ່ ແຕ່ວ່າເຮົາບໍ່ມີສອງຫົວໃຈເດ້ ສອງ ບໍ່ ເຮົາບໍ່ຮູ້ນີ້. ແມ່ນ ເຮົາບໍ່ຮູ້ເດ້ວ່າ ເມື່ອນ້ອງເພິ່ນ ບໍ່ ກໍບໍ່ ນ້ອງຕູນຖາມກໍວ່າບໍ່ມີເນາະ ຕູນເນາະ. ໂດຍ ບໍ່ມີ. ແບບຄືເປັນຈັ່ງຊີ້ ເຮົາກໍເຂົ້າໃຈຕະຫຼອດວ່າ ຄືນ້ອງບອງນະ ແບບບໍລິສຸດນະ ບໍ່ໄດ້ຄຸຍກັບໃຜເລີຍນະ. ຍັງໂສດ. ເອີ ເຮົາກໍເລີຍແບບເຄຍໃຫ້ບັດນີ້ ເຮົາກໍບໍ່ຈັກແຫຼະ ຖ້າຈັກບັດນີ້ເຮົາບໍ່ກ້າເວົ້າແຫຼະເນາະ. ເຮົາກໍຢ້ານສູ້ແຟນເຂົາເນາະ. ວ່າເຮົາ ວ່າບ່າວນົງກັບບ່າວຕຽງນີ້ ຍຸແຍ່ໃຫ້ເລີກກັນຫັ້ນແຫຼະ. ເຮົາກໍບໍ່ຮູ້ນະພີ່ນ້ອງ ຖ້າຮູ້ກໍ ໂອ້ຍ ບ່າວນົງກັບບ່າວຕຽງກໍແຮ່ງບໍ່ຢາກໃຫ້ເປັນອັນນີ້ດອກ. ນ້ອງເພິ່ນສົມຫວັງເບິດສອງຫັ້ນແຫຼະ. ບັດນີ້ຕິ ແຜນພິກບັດ ຊິເອົາຜູ້ໃດກໍຢ່າ ທາງອ້າຍຊິຊ່ອຍດອກ. ຍັງບໍ່ລືມ ຄືເກົ່າ ຄືເກົ່າ. ຄົນໃດກໍບໍ່ຖິ້ມບໍ່ປະດອກ. ເກົ່າຄືເດີມ. ໃຊ້ສວນນ້ອງ ໄປເລີຍ ບົນລົດຫັ້ນແຫຼະ ລົດໂຕພຸ້ນ ທາງເຫຼັກ. ໂອ້ຍ ບັດນີ້ບ່າວຕູນກະອົກຫັກແລ້ວ ບັດນີ້ເກມພິກຊ້ຳ ແຕ່ກະບໍ່ເປັນຫຍັງຕູນ. ແຕ່ວ່າເຮົາໄດ້ຍິນເຂົາເວົ້າເດ້ ນ້ອງອັນນັ້ນລາວເວົ້າເມື່ອກີ້ນີ້ ວ່າຄົນລົ້ມຫັ້ນຢູ່ບ້ານດຽວກັນ ຢູ່ບ້ານດຽວກັນກັບລາວຫັ້ນ ຢູ່ບ້ານດຽວກັນກັບນ້ອງບອງຫັ້ນ ແຕ່ວ່າອັນນີ້ກໍຮູ້ ລາວກໍຮູ້ວ່ານ້ອງບອງລົ້ມພຸ້ນນະ. ບັດນີ້ຄືບ່າວຕຽງລາວຖາມເມື່ອກີ້ຫັ້ນ ວ່າບ່າວຕູນກັບຜູ້ນັ້ນຈະຊິເລືອກໃຜ? ນ້ອງບອງລາວວ່າເລືອກບ່າວຕູນ ແມ່ນບໍ່ວ່າແມ່? ແມ່ນບໍ່? ຮະ? ອີຫຍັງ? ຈະເວົ້າອີຫຍັງ? ຈະຈົ່ມອີຫຍັງ? ບໍ່ ໂຕໄປຈະຖາມຕອນບ່າວຕູນຍ່າງອອກມາຫັ້ນນະ. ຂ້ອຍບໍ່ໄດ້ຢູ່ນຳ. ເຈົ້າບໍ່ຢູ່ບໍ່? ເອີ ຂ້ອຍຢູ່ນອກ. ບໍ່ ບໍ່ແມ່ນຢູ່ນີ້ ຢູ່ພຸ້ນນະ ຢູ່ໜອງບອງພຸ້ນນະ. ໂອ້ ຕອນຈະຖ່າຍຕອນບ່າວຕູນອອກມາຫັ້ນນະ. ບັດນີ້ໄດ້ຍິນບ່າວຕຽງລາວວ່າ ຖາມນ້ອງບອງວ່າຊິເລືອກບ່າວຕູນກັບຜູ້ນັ້ນບໍ່? ບັດນີ້ເລືອກບ່າວຕູນບັດນີ້ ບັດນີ້ຜູ້ນັ້ນຊິໄດ້ເສຍໃຈແລ້ວບັດນີ້. ເອົ້າ ແນວຢູ່ບ້ານດຽວກັນເດ້ກັບນ້ອງບອງບັດນີ້. ບ້ານດຽວກັນ. ດ່າເຂົ້າໄປບໍ່ບັດນີ້? ກະຫັ້ນແຫຼະ ຍັງວ່າແຫຼະ ຍາກບັດນີ້ ໄປຍາດຂອງເຈົ້າຖິ່ນ. ເອີ ບ່າວບຸນໃນຕີບາດນີ້ ກໍມັນຄ່ອຍຮູ້ນີ້ ອັນນີ້ ນ້ອງອັນນີ້ບອກເມື່ອກີ້ນີ້. ນ້ອງຊ່າງ ນ້ອງອຳພອນບໍ່? ເພິ່ນບອກວ່າຜູ້ນັ້ນຢູ່ບ້ານດຽວກັນກັບນ້ອງບອງຫັ້ນແຫຼະ. ເອີຍ ບໍ່ຕ້ອງເສຍໃຈດອກຈຸນເອີຍ ຊ່ຳນີ້ເລື່ອງຈິບໆເນາະ ແມ່ນບໍ່? ຈິບໆນະ ກະເລືອກເຂົາຊະ ອ້າຍຊິ ຍິບແດ່ ຍິບແດ່. ນີ້ບ່າວເມກກະໂສດ ມີແຕ່ພວກໂສດໆ ແຫຼະຢູ່ນຳກັນນີ້ ໂສດເບິດນີ້ ລາວມາເປັນເພື່ອນກັນ. ໂອ້ ໄປ ບາດນີ້ໄດ້ກາເຟເມືອແລ້ວ ສອງຄົນເຮົາ ໄປຂາຍໃສມື້ແລງ ຂີ່ລົດ. ສະບາຍດີເດີພີ່ນ້ອງເດີ. ໂອ້ ເລີ່ມໜາວແລ້ວເນາະ ໜາວແລ້ວນີ້ ສົບແຕກແລ້ວ ເລີ່ມເຢັນແລ້ວມື້ນີ້. ມາແຕ່ສວນພີ່ນ້ອງ ເກັບກາເຟ ນີ້ ຄາວດຽວໄດ້ສອງສອບປາຍບໍ່ນີ້ ສອງສອບປາຍ. ໂອ້ ເດ້ ເຮົາເຮັດບັດນີ້ ເຮົາ ຊື້ກາເຟ ເຮົາມາຫາຮັບຊື້ກາເຟນີ້ໄດ້ເດ້ນີ້ ລົງທຶນ ລົງທຶນຊື້ກາເຟ. ໂອ້ ໂອ້ ບາດນີ້ຂາຍບໍ່ກາເຟນະ? ໂລ 28. 28 ບໍ່? ເຮັງໜັກ ເຮັງໜັກບັດນີ້ ໂລ 28 ເລີຍ. ຂາຍບໍ່ 28? ເມື່ອກີ້ເຮົາມາໂລ 20 ເນາະ ມື້ນີ້ເພິ່ນມາວັນນີ້ແຫຼະ ໂລ 28 ອີກ. ເອົ້າ ແຕ່ວ່າແຖວນີ້ນີ້ມີແຕ່ສວນປະຊາຊົນ ອັນນີ້ ທາງເບື້ອງນັ້ນ ພາກເບື້ອງນັ້ນມີແຕ່ສວນບໍລິສັດ. ອໍ ທາງນັ້ນ ທາງນີ້ມີແຕ່ສວນປະຊາຊົນຫຼາຍກວ່າ ແຕ່ວ່າທາງເບື້ອງພາກສວນກໍມີແຕ່ສວນບໍລິສັດຫຼາຍກວ່າເບື້ອງນັ້ນ. ເຮົາຢູ່ນອກພີ່ນ້ອງເອີຍ. ເອີ ໄອ້ນ້ອງ ນ້ອງພອນເພິ່ນຢູ່ໃນ. ເລີ່ມໜາວແລ້ວເດ້. ແຕ່ກໍດົກຢູ່ເນາະ. ດົກຢູ່ ແຖວນີ້ດົກ. ມ່ວນໄດ໋ບັນຍາກາດ. ແມ່ນ ມ່ວນ. ເກັບກາເຟຕະກີ້ ໂອ້ຍ ມ່ວນພີ່ນ້ອງເອີຍ. ເອີ ກີ້ເຄີຍໄປຮັບຈ້າງເກັບກາເຟຄືກັນແຫຼະຕະກີ້ ຄາວບໍ່ທັນເປັນຢູທູບ ຄາວຢູ່ນຳແມ່ ນຳພໍ່ນຳແມ່ຕະກີ້ໄປຮັບຈ້າງກັນ ແນວສວນບໍ່ທັນໃຫຍ່ເດ້. ໂດຍ. ມາລອງເກັບກາເຟຄືກັນຕະກີ້. ວ້າໂທ້ ບັດ ຂາຍເລີຍ ຂາຍເລີຍ. ເປມ ໂລເທົ່າໃດ? ໂອ້ຍ ຢູ່ພຸ້ນກໍຂາຍໂລເທົ່າໃດ? ບໍ່ວ່າ. ເອີ ອັນນ້ອງເມຍ ນ້ອງບັກເລ່ເດ້. ຫັ້ນບໍ່? ເອີ ນ້ອງຜູ້ຍິງມັນຫັ້ນ. ມັນມາ. ໂອ້ ມີແຕ່ມັນກັບຜົວໄດ້ຊື້ກາເຟເດ້ນີ້ ນີ້ ແຖວນີ້ນີ້ມີແຕ່ມັນກັບຜົວແຫຼະໄປຊື້ກາເຟ. ເອີ ອໍ ຖືວ່າບ້ານເສດຖະກິດອີ່ຫຼີເນາະ ອິ້ວເລີຍຢູ່ບ່ອນນີ້ນີ້. ເອີ ຄັກໆ ຂາຍແລ້ວກໍອິ້ວເລີຍ. ຖ້າມີບ່ອນຕາກບ່ອນຫຍັງນີ້ກໍ ອູ້ ເຕັມມີແຕ່ກາເຟພີ່ນ້ອງເອີຍ. ບ້ານບ່າວຕູນນີ້ບໍ່ທຳມະໂນລາເດ້. ພຸ້ນນະ ແຕ່ລະຫຼັງເຮືອນເນາະ ປາໂທ້ ເຕັມແຕ່ກາເຟເຮີ້ຍ. ອູ້ ຄັກໆ ພຸ້ນນະ. ເຕັມດ້ວຍແຕ່ກາເຟບ້ານນີ້ ບ້ານຫ້ວຍດຳນີ້ ກາເຟຫຼາຍ. ໄປ ບັດນີ້ ເຮົາຂາຍໃສອີກບັດນີ້? ປຶບ ຮອດແລ້ວບັດນີ້. ປະຕູນລົງນີ້ບໍ່? ເຮີ້ຍ ນີ້ ລົງນີ້ບໍ່? ຮະ? ປະຕູນນະ ປະຕູນເດ້ ປະຕູນຊິລົງເຮືອນ. ເອີ ບໍ່ໄປຕໍ່ບໍ່ເຮີ້ຍ? ຊິໄປຕໍ່ ລົງເຮືອນເດ້. ບໍ່ເມືອບໍ່? ເຮືອນອ້າຍເດ້. ເອົາລົດເດ້. ເອີ ນີ້ແຫຼະ. ບໍ່ນະ ໄປນະ ໄປນະ ໄປ. ເອີ. ໃຜໄປເອົາລົດໄປ? ບໍ່ ຄິດຫຼາຍນະ ຄິດຫຼາຍນະເຮີ້ຍ. ບໍ່ນະ. ເປັນຈັ່ງໃດ ຈຶ່ງຢາກລົງເຮືອນ ເປັນຈັ່ງໃດ ຢາກນອນ? ຢ່າຄິດຫຼາຍ ຄິດຫຼາຍໄດ໋ ຄິດຫຼາຍໄດ໋. ດຽວຊິໄປສົ່ງໄປ ໄປໃໝ່ກ່ອນ ດຽວມື້ອື່ນເຈີກັນ. ໂອ້ຍ ພໍດີຈັກໜ່ອຍໄປເອົາລົດເລີຍກໍໄດ້. ມາແຕ່ອັນນັ້ນຫັ້ນ ໄປ ໄປ ປາກກ່ອນກໍໄດ້ ເອົາໄດ້. ໂອ້ຍ ແລະຊັ້ນ ນີ້ ນີ້ລະຄົງໃສ່ຕົວ ແມ່ລາວກໍຄອງມັນເລີຍ ເຕັມບຶກເປກ. ເຈ້ ໃສ່ເບິ່ງວ່ານຸ່ງ.